ພີ່ນ້ອງເອີຍ ກໍຖືວ່າຕອນນີ້ທາງຊ່າງເພິ່ນກໍໄດ້ຢຸດງານແລ້ວ ເພາະວ່າບັນຍາກາດກໍຖືວ່າຄ່ອຍຄ່ຳລົງແລງເນາະ. ກໍມີແຕ່ວ່າພຸ້ນແຫຼະ ມື້ອື່ນພຸ້ນແຫຼະ ບ່າວແອນກໍຈະໄດ້ເດີນທາງເຂົ້າມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງອີກຄືເກົ່າເນາະ. ເຊິ່ງແມ່ນວ່າມື້ນີ້ກໍນີ້ແຫຼະ ກໍຈະໄດ້ກັບອອກໄປແລ້ວເນາະ. ກ່ອນຈະກັບອອກໄປກໍພໍດີວ່າຈະໄປອັບເດດເຮືອນຊານບ້ານຊ່ອງຂອງນ້ອງແຕກ່ອນ ເພາະວ່າທາງບ່າວແອນເຫັນທາງທີມງານຊ່າງແກ້ວເພິ່ນກໍຄືວ່າແລ້ວແຫຼະຫັ້ນນະ ກໍເລີຍວ່າຈະມາອັບເດດໂຕນີ້ ກໍຄືທາງແມ່ຜູ້ທີ່ຊ່ວຍນ້ອງແຕລອບນີ້ ຜູ້ບໍ່ປະສົງອອກນາມນະ ເພິ່ນນະຢາກເຮັດຢູ່ຈຸດນີ້ເນາະພີ່ນ້ອງເນາະ. ແລະທີນີ້ທາງແມ່ນາ ຫຼືວ່າແມ່ຄົນທີ່ຕໍ່ເຕີມໃຫ້ນ້ອງແຕກ່ອນໆ ສະເໜີມາ ເພື່ອວ່າໃຫ້ທາງຜູ້ຫຼັກຜູ້ໃຫຍ່ຄົນທີ່ເພິ່ນຈະຕໍ່ເຕີມຫັ້ນນະພີ່ນ້ອງເອີຍ. ແລະແມ່ນາເພິ່ນວ່າຢາກໃຫ້ກໍ່ຢູ່ນີ້ເນາະພີ່ນ້ອງ ກໍ່ຢູ່ບ່ອນນີ້ ເພື່ອວ່າຢາກໃຫ້ມັນຕັນທາງສ້ວມໄວ້ຫັ້ນນະພີ່ນ້ອງເອີຍ. ເວລາທີ່ເຮົາແນມມາແຕ່ຂ້າງນອກ ແລະແນມມາແລ້ວເຫັນທາງສ້ວມ ເພິ່ນວ່າມັນບໍ່ງາມຫັ້ນນະ. ອັນນີ້ບ່າວແອນກໍເລີຍຊິອັບເດດໃຫ້ທາງແມ່ເພິ່ນເບິ່ງເລີຍຫັ້ນນະ ວ່າແມ່ເພິ່ນຊິໄປກໍ່ບ່ອນຫັ້ນບໍ່. ຖ້າວ່າຈັ່ງໃດແມ່ເພິ່ນກໍຕົກລົງວ່າຊິກໍ່ບ່ອນນີ້ ກໍຊິກໍ່ບ່ອນນີ້ຫັ້ນແຫຼະເນາະ. ຄືບ່າວແອນນີ້ບໍ່ໄດ້ຂັດເດ້ພີ່ນ້ອງເອີຍ ສຳລັບບ່າວແອນນີ້ ເພາະວ່າເຮົາແຄ່ທຳຕາມຈຸດປະສົງທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ມາ ເພິ່ນໃຫ້ເຮັດແບບໃດເຮົາກໍເຮັດທຳຕາມເພິ່ນ. ແລະທີນີ້ທາງແມ່ນາເພິ່ນກໍຍື່ນຂໍ້ສະເໜີມາຫັ້ນນະ ກໍເລີຍວ່າອະທິບາຍໃຫ້ທາງແມ່ໃຈດີເພິ່ນເບິ່ງວ່າເພິ່ນຊິໂອເຄບໍ່ຫັ້ນນະ. ເອົ້າ ພີ່ນ້ອງເອີຍ ກໍຖືວ່າຕອນນີ້ທາງຊ່າງເພິ່ນກະໄດ້ຢຸດງານແລ້ວ ເພາະວ່າບັນຍາກາດກະຖືວ່າຄ່ອຍຄ່ຳລົງແລງເນາະ. ກໍມີແຕ່ວ່າພຸ້ນແຫຼະ ມື້ອື່ນພຸ້ນແຫຼະ ບ່າວແອນກະຈະໄດ້ເດີນທາງເຂົ້າມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງອີກຄືເກົ່າເນາະ. ເຊິ່ງແມ່ນວ່າມື້ນີ້ກະນີ້ແຫຼະ ກະຈະໄດ້ກັບອອກໄປແລ້ວເນາະ. ກ່ອນຈະກັບອອກໄປກະພໍດີວ່າຈະໄປອັບເດດເຮືອນຊານບ້ານຊ່ອງຂອງນ້ອງແຕກ່ອນ ເພາະວ່າທາງບ່າວແອນເຫັນທາງທີມງານຊ່າງແກ້ວກະຖືວ່າ ຄືວ່າແລ້ວແຫຼະຫັ້ນນະພີ່ນ້ອງເອີຍ ຄືວ່າແລ້ວແຫຼະ. ກະຊິໄປນີ້ແຫຼະ ຄຸຍກັບພວກນ້ອງໆເພິ່ນກ່ອນວ່າປັດຈຸບັນນີ້ເຮັດຫຍັງຢູ່ ເປັນຈັ່ງໃດເນາະ. ເພາະວ່າກັບອີກຢ່າງກະເຮົາກະບໍ່ຮູ້ຈັກວ່າຊິເຂົ້າມາຖ່າຍຫຍັງທາງນ້ອງໆເພິ່ນ ເພາະວ່າເຮົາກະຢາກໃຫ້ເວລາທາງນ້ອງເພິ່ນເປັນສ່ວນຕົວແດ່. ຖ້າວ່າມີວຽກມີງານເຮົາກະຈະໄດ້ອັບເດດເລື້ອຍຢູ່ເນາະ ແຕ່ວ່າມັນບໍ່ຄ່ອຍມີວຽກງານ ເຮົາກໍບໍ່ຮູ້ຈັກວ່າຊິໄດ້ຖາມຫຍັງທາງນ້ອງໆເພິ່ນຫັ້ນແຫຼະ ບໍ່ຮູ້ຈັກວ່າຊິໄດ້ອັບເດດອີ່ຫຍັງ. ກະດົນໆເຂົ້າມາອັບເດດເທື່ອໜຶ່ງເນາະ. ເຊິ່ງແມ່ນວ່າມາຕອນນີ້ກໍ ປາໂທ້ ສະບາຍດີແມ່ຕູ້. ສະບາຍດີເດີ. ປາໂທ້ ເຄື່ອງປູກຫຼາຍແທ້ນີ້ນະ. ໂອ້ໂຕ ສະບາຍດີ. ເຄື່ອງປູກຫຼາຍແຮງອີ່ຫຼີເນາະ. ເຄື່ອງປູກຫຼາຍແທ້ນີ້. ໂອ້ ສ່ຳຊິກິນອັນນີ້. ໂອ້ ມີຄືກັນເລີຍ. ໂອ້ ຖືວ່າຜັກບົ້ງນ້ອງແຕນີ້ເປັນເຄືອຄັກອີ່ຫຼີ ຜັກບົ້ງອັນນີ້ນີ້. ໂອ້ ເປັນເຄືອຄັກອີ່ຫຼີນີ້. ຜັກບົ້ງແມ່ຕູ້ປັນປູກແຕ່ກ່ອນໄດ໋ນີ້. ນີ້ແຫຼະພີ່ນ້ອງເອີຍ ດຽວເບິ່ງປາເພິ່ນກ່ອນ. ຄືວ່າເຫັນນ້ອງບອຍຕັກມື້ວານນີ້ໃຫຍ່ເຕີບແລ້ວ ຂໍເມືອປີ້ງກິນກ່ອນນະ. ເບິ່ງກ່ອນພີ່ນ້ອງເອີຍ ເຫັນນ້ອງບອຍຕັກວານນີ້ຄືວ່າບັກໃຫຍ່ໜຶ່ງ. ໂທ້ ປົກໄວ້ຄັກອີ່ຫຼີ. ເອົາ ດຽວໄປຫາທາງນ້ອງແຕ ນ້ອງບອຍກ່ອນບາດນີ້. ເຮັດຫຍັງຢູ່ອັນນີ້? ສະບາຍດີເດີ. ມີແນວມາຝາກ. ບ່າວໂອຍສັ່ງຫັ້ນນະ ກໍເລີຍຊື້ມາໃຫ້ເພິ່ນ. ມາບໍ່ເຫັນນ້ອງໂອຍ ກໍເລີຍໃຫ້ນ້ອງແຕ ພີ່ນ້ອງເອີຍ. ຄັນຊິຊື້ມາຝາກຫຼາຍກໍບໍ່ມີເງິນມີຄຳຫັ້ນນະ. ພາກັນຊິເຮັດກິນຫຍັງຍາມແລງໆນີ້? ຫື? ກໍພໍດີວ່າບ່າວແອນເຂົ້າມາມື້ນີ້ກໍຊິອັບເດດໂຕນີ້ແຫຼະພີ່ນ້ອງເອີຍ ໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເລີຍ. ເພາະວ່າເຫັນທາງທີມງານຊ່າງແກ້ວເພິ່ນກໍຄືວ່າແລ້ວແຫຼະຫັ້ນນະ ກໍເລີຍວ່າຈະມາອັບເດດໂຕນີ້ ກໍຄືທັງແມ່ຜູ້ທີ່ຊ່ວຍນ້ອງແຕ້ລອບນີ້ ຜູ້ບໍ່ປະສົງອອກນາມນະ ເພິ່ນນະຢາກເຮັດຢູ່ຈຸດນີ້ເນາະ ພີ່ນ້ອງເນາະ ເຮັດຢູ່ຈຸດນີ້ ໃນລະຫວ່າງນີ້ນີ້ແຫຼະ. ແຕ່ວ່າ FC ຫຼາຍໆຄົນກໍຄອມເມັນເຂົ້າມາວ່າມັນບໍ່ງາມຫັ້ນແຫຼະວ່າ ແລະທີນີ້ທັງແມ່ນາ ຫຼືວ່າແມ່ຄົນທີ່ຕໍ່ເຕີມໃຫ້ນ້ອງແຕ້ກ່ອນໆ ເພິ່ນວ່າຢາກໃຫ້ແມ່ໃຈດີ ຄົນທີ່ວ່າຈະກໍ່ຝາຂຶ້ນໃນລອບນີ້ ໃນຕົງນີ້ຫັ້ນແຫຼະເນາະ. ອັນນີ້ບ່າວແອນກໍເລີຍຊິອັບເດດໃຫ້ທາງແມ່ເພິ່ນເບິ່ງເລີຍຫັ້ນນະ ວ່າແມ່ເພິ່ນຊິໄປກໍ່ບ່ອນຫັ້ນບໍ່. ຖ້າວ່າຈັ່ງໃດແມ່ເພິ່ນກໍຕົກລົງວ່າຊິກໍ່ບ່ອນນີ້ ກໍຊິກໍ່ບ່ອນນີ້ຫັ້ນແຫຼະເນາະ. ອັນນີ້ໄປແບບວ່າທາງແມ່ນາເພິ່ນສະເໜີມາ ເພື່ອວ່າໃຫ້ທາງຜູ້ຫຼັກຜູ້ໃຫຍ່ຄົນທີ່ເພິ່ນຈະຕໍ່ເຕີມຫັ້ນນະ ພີ່ນ້ອງເອີຍ. ແລະແມ່ນາເພິ່ນວ່າຢາກໃຫ້ກໍ່ຢູ່ນີ້ເນາະ ພີ່ນ້ອງ ກໍ່ຢູ່ບ່ອນນີ້ ເພື່ອວ່າຢາກໃຫ້ມັນຕັນທາງສ້ວມໄວ້ຫັ້ນນະ ພີ່ນ້ອງເອີຍ. ເວລາທີ່ເຮົາແນມມາແຕ່ຂ້າງນອກ ແລະແນມມາແລ້ວເຫັນທາງສ້ວມ ເພິ່ນວ່າມັນບໍ່ງາມຫັ້ນນະ. ຖ້າວ່າກໍ່ຢູ່ບ່ອນນີ້ກະມີຝາດຽວ ແລະກະຈະບໍ່ເບິດຫຼາຍອີກຫັ້ນນະ. ອັນນີ້ກະແຄ່ອັບເດດໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເດີ. ຖ້າວ່າທາງແມ່ເພິ່ນຢືນຢັນວ່າ ຈັ່ງໃດກໍເຮັດບ່ອນເກົ່າ ກະເຮັດບ່ອນເກົ່າຫັ້ນແຫຼະເນາະ. ຕອນນີ້ທາງນ້ອງເພິ່ນກະອະນາໄມ. ນ້ອງຕຸກບໍ່ຢູ່ ຮູ້ສຶກວ່າງຽບເນາະ. ໄກ່ກະຍັງລ່າມເຊືອກຢູ່ບໍ່? ຍັງລ່າມຢູ່ເດ້. ຍັງເຮັດຄືຄວາຍຕູນ. ລ່າມມັນເຮັດຫຍັງຫັ້ນນະ? ມັນໄປ. ໂອ້ ມັນບໍ່ໄປແລ້ວ ມັນມາເປັນທິດແຫຼະ. ມັນລຶ້ງແບບວ່າງນອນກ່ອນ. ມັນກິນຫຍ້າບໍ່ ຈັ່ງລ່າມເຊືອກ? ມັນກິນຫຍ້າ. ກິນເລີຍໄດ້ບໍ່ເອງ? ເອີ ດີແລ້ວ ມັນຍັງບໍ່ເປືອງເຂົ້າຊະ. ເຂົ້າກໍກິນ. ເອົາ ກໍມີແຕ່ວ່າມື້ແລງຈະຄຸຍກັບທາງແມ່ເພິ່ນກ່ອນ. ແມ່ໃຈດີຄົນຊ່ວຍນ້ອງແຕ້ແດ່ວ່າເພິ່ນຊິເຮັດບ່ອນນີ້ບໍ່ ຫຼືວ່າເພິ່ນຊິເຮັດບ່ອນນີ້. ອັນນີ້ກໍແຄ່ຖ່າຍໃຫ້ເບິ່ງ ເພາະວ່າບາງຄົນເພິ່ນຄອມເມັນເຂົ້າມາວ່າ ເວລາທີ່ເຂົ້າຫ້ອງນ້ຳແລ້ວມັນມີກິ່ນ ມີອັນນັ້ນອັນນີ້ ມັນບໍ່ງາມເນາະ. ອັນນີ້ຄືບ່າວແອນນີ້ບໍ່ໄດ້ຂັດເດ້ພີ່ນ້ອງເອີຍ ສຳລັບບ່າວແອນນີ້ ເພາະວ່າເຮົາແຄ່ທຳຕາມຈຸດປະສົງທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ມາ ເພິ່ນໃຫ້ເຮັດແບບໃດເຮົາກໍເຮັດທຳຕາມເພິ່ນ. ແລະທີນີ້ທາງແມ່ນາເພິ່ນກໍຍື່ນຂໍ້ສະເໜີມາຫັ້ນນະ ກໍເລີຍວ່າອະທິບາຍໃຫ້ທາງແມ່ໃຈດີເພິ່ນເບິ່ງວ່າເພິ່ນຊິໂອເຄບໍ່ຫັ້ນນະ. ຖ້າວ່າເພິ່ນວ່າ ໂອ້ ໂອເຄຕາມແມ່ນາເພິ່ນວາງແຜນໄວ້ ກໍທຳບ່ອນນ້ອງແຕ້ເລີຍ ຫຼືວ່າກໍ່ບ່ອນນ້ອງແຕ້ ຂ້າງຫຼັງນ້ອງແຕ້ນັ້ນແຫຼະ. ຖ້າວ່າເພິ່ນ ໂອ້ ຈັ່ງໃດແມ່ກໍຢືນຢັນວ່າເຮັດໂຕນີ້ ກໍດຳເນີນການໂຕນີ້ຫັ້ນນະ. ຄືເຂົ້າມາມື້ນີ້ກໍເຫດຜົນທີ່ບໍ່ໄດ້ເຂົ້າມາຫານ້ອງແຕ້ ກໍຈັກຊິຖາມພີ່ຊ່າງກັນ ພີ່ນ້ອງເອີຍ. ໃຊ່ວ່າເຈົ້າວ່າວັນທີ 20 ກໍພໍດີວ່າເຫັນບ້ານນ້ອງໂອມີການທຳຕໍ່ໄປຫັ້ນນະ ກໍເລີຍວ່າເຂົ້າມາ. ທີແລກໆກໍວ່າທີ 20 ພຸ້ນແຫຼະ ອ້າຍກໍຢຸດໄປສອງມື້. ບັດນີ້ເຫັນຄລິບບ່າວລາວວ່າ ໂອ້ ມີການເຮັດຫ້ອງນົງຫ້ອງນ້ຳ ຫ້ອງຄົວ ກໍເລີຍເບິ່ງ ເຂົ້າໄປເບິ່ງອີກກ່ອນວ່າຫັ້ນນະ. ຄືບໍ່ຊິແລ້ວນີ້ ເຂົ້າມາກໍຈັກຊິຖາມກັນຫຍັງເນາະ ນ້ອງແຕ້ເນາະ. ເຫັນກັນຢູ່ຄູ່ມື້ຫັ້ນນະພີ່ນ້ອງ ມັນບໍ່ຈັກແນວຊິຖາມ. ດຽວຜົມໄປຖ່າຍ ຂ້ອຍໄປຖ່າຍໜ້າເມືອງຊື່ບ້ານ. ອ້າວ ຂອງບໍ່ໄດ້ມາເນາະ. ສອງມື້ແຫຼະເນາະ. ຄືບໍ່ໂທຊວນແດ່ຫັ້ນນະ ມີແຕ່ເບິ່ງນ້ອງແຕ້ປັດເຮືອນນີ້ແຫຼະ ມັນບໍ່ໄດ້ມີຫຍັງພີ່ນ້ອງເອີຍ. ປັດເຮືອນກໍກອງໄວ້ນີ້ກ່ອນ. ນ້ຳປາຂ້ອຍເນົ່າອີກແລ້ວແມ່ນເດ້. ມັນເປັນຈັ່ງໃດເດເນາະ? ບັດປາ ບັດເຮົາຕັກເບິ່ງມື້ຄືນນີ້ງາມໆ. ຄືວ່າປາຫຼາຍໂພດບໍ່? ແມ່ນໆໆ. ເນາະ. ແມ່ນ. ໜ້າຈະປາຫຼາຍໂພດບໍ່ ຫຼືວ່າຈັ່ງໃດ? ຄືວ່າໃຫຍ່ແຫຼະ ປາກເຫັນຕັກເບິ່ງ. ໃຫຍ່ແລ້ວ. ຮະ? ຫຼາຍບໍ່ວ່າ ປາມັນໃຫຍ່ຂຶ້ນນັບມື້ເດ້. ໄປຕັກໃຫ້ເບິ່ງດູ ໄປໆ ໄປຮືອອກກິນເບິ່ງນີ້. ຕັກບໍ່ໄດ້ດອກ ມັນອີ່ມແລ້ວ. ອັນເດ້ ໄປຕັກເບິ່ງດູ. ໃສ່ເສື້ອ ໃສ່ເສື້ອ FC ເພິ່ນແຮ່ງເມັ້ນຢູ່ ບໍ່ໃສ່ເສື້ອນະ. ກໍດີແຫຼະ ເພິ່ນບໍ່ເມັ້ນວ່າ ນ້ອງບອຍຫົວຫຍອງຈັງເລີຍ. ບັກຂີ້ຄ້ານເດ້ນີ້ນະ. ຫັ້ນເດ້. ເປັນບໍ່ ມັນດັງເດ້ຊ່ວງນີ້ນະ. ເອີ ເປັນມັນກ່ອນ. ເປັນມັນບໍ່? ເປັນມັນ. ເປັນຕິ. ກິນເຂົ້າແລ້ວລົມຕື່ນ. ນ້ຳມາ. ເອີ ໃຫ້ນ້ອງແຕ້ອັນຕັກໃຫ້ກິນນ້ຳກໍໄດ້ເນາະ. ເດີນ້ອງແຕ້ ນ້ຳກໍຕັກໃສ່ຊາມໃຫ້ເພິ່ນລ້າງມື. ບໍ່ເດ້. ເອີ ຂະໜາດກັບແມ່ຍັງບໍ່ໄດ້ເຮັດປານນັ້ນ. ປ້ອນເຂົ້າພ້ອມ. ໂອ້ຍ. ເພາະວ່າປາມັນຫຼາຍຂຶ້ນເລື້ອຍໆນະ ກໍມັນຊິ ນ້ຳມັນຂຽວໄວເນາະ. ຫາກປາເພິ່ນແຮງໃຫຍ່ເດ້ບໍ່ແອນ ຫຼືວ່າມັນເປັນແນວໃດ? ຈັກ ໂຕນີ້ກໍບໍ່ຮູ້ ມັນ ຄັນເວົ້າເລື່ອງຖ່າຍນ້ຳ ມັນກໍຖ່າຍຍາກຫັ້ນນະ ມັນ ຍາກ ມັນໄດ້ຕັກອອກຫັ້ນນະ ຄັນວ່າເຮົາມີໂຟມຈູບນ້ຳນີ້ໄຄແດ່ ບໍ່ແມ່ນ ເອົາອອກນັ້ນງ່າຍ ເອົາເຂົ້າຫັ້ນຍາກ ໄປເອົາໂຕນັ້ນອອກກ່ອນ ຊິເບິ່ງນີ້ ຄືເຫັນຕັກສູ່ບ່າວບອດເບິ່ງ ຄືວ່າບັກໃຫຍ່ໜຶ່ງ ບໍ່ໄດ້ ເຮົາມີກະສ່ຳນີ້ຊື່ໄດ ຍາມກາງຄືນຢ່າປົກມັນເດີ ມີກະດຽວ ມື້ນີ້ແຫຼະ ຂີ້ດຽວວ່າຝົນຊິຕົກແຮງ ເອົ້າ ຝົນຕົກແຮງແຮງດີເລີຍ ມັນຕົກເລີຍ ມາ ເຮົາໂຮຍໃຫ້ ເບິ່ງ ເບິ່ງດູ ເບິ່ງດູ ເບິ່ງຊິ ມາທາງພີ້ກ່ອນ ມັນຢືນບໍ່ຖືກທາງເດ້ ໂອ້ຍ ປຸດປັດ ປຸດປັດເລີຍວ່າ ໂອ້ ມັນກໍໃຫຍ່ແລ້ວອັນນີ້ນະ ມັນເລີ່ມສ່ຳປາດຸກນາເຮົາແລ້ວເນາະ ປີ້ງກິນໄດ້ແລ້ວໃດນີ້ ແຮະ ຫ້າໂຕພໍປົນຫຍັງວະ ແຕ່ເຮົາບໍ່ກິນ ເອົ້າ ຄືວ່າບໍ່ກິນຫັ້ນນະ ກາງຄືນນະ ໂຕມັນແດງໆ ໄດ້ກາງຄືນນະ ຄືແດງ ຈັກ ເບິ່ງນ້ອງບອຍ ກາງຄືນແລ້ວມັນອອກແສງບໍ່? ກາງຄືນແລ້ວມັນຢາກຄ້າຍໆກັບປາດຸກ ບໍ່ ອັນນີ້ມັນບໍ່ໄດ້ແມ່ນກິ່ນມັນເນົ່າເດ້ນ້ອງແຕນີ້ ກິ່ນຫົວອາຫານເດ້ໂຕນີ້ນະ ມັນກໍໃຫຍ່ເລີຍເດ້ນີ້ ໂຕມັນກໍງາມເດ້ ຄັກໆໆ ກາງຄືນແຫຼະ ໂຕມັນຢາກອອກແດງໆ ລົງໄປມັນຈະບໍ່ແລ່ນຕຳຕຶກຕັກຕຶກຕັກຕິນີ້ນະ ປານີ້ສອງສ່ຳນະ ເຈົ້າຊື້ມານີ້ ສອງສ່ຳ ມັນກໍສ່ຳດຽວຫັ້ນແຫຼະ ປາສ່ຳກັນ ສ່ຳນ້ອຍສ່ຳໃຫຍ່ ຕົວນ້ອຍຕົວໃຫຍ່ ໃຜຊິໄປຮູ້ເນາະ ໂອ້ຍເລີຍ ແລ້ວແຕ່ແລງເລີຍ ກໍພໍດີວ່າບ່າວແອນກໍຊິໄດ້ຄຸຍກັບຜູ້ໃຫຍ່ໃຈດີ ເພິ່ນນີ້ແຫຼະ ວ່າເພິ່ນຊິຕົກລົງເຮັດບ່ອນໃດນັ້ນແຫຼະ ບໍ່ ຄັນວ່າປ່ອຍໃສ່ໜອງມັນໄປເບິດເນາະ ອັນນີ້ເນາະ ບໍ່ໄດ້ຢູ່ໄດ໋ນີ້ນະ ຖືວ່າມັນກໍໃຫຍ່ໄວພໍໂອເຄໄດ໋ນີ້ ຄິດວ່າໄດ໋ ນ້ຳນີ້ເຮົາວ່າມັນຢາກ ມັນຮົ່ວຫວ່າງວ່າມັນຂາດແຫຼະ ເຫັນບໍ່ ຂອງເຂົາໃນຄລິບກະຂຽວແບບຊີ້ແຫຼະ ແຕ່ວ່ານ້ຳຫັ້ນໃຫ້ມັນໄດ້ພີ້ ມັນເປັນຫຍັງເດເນາະ ມັນຄືຂາດວະ ໃຫ້ມີຫຍ້າປົກ ມັນຄືປາເນາະ ມັນຊິດເນາະ ມັນຊິດໄປຊິດມາ ຕັ້ງແຕ່ປ່ອຍປາລົງ ພວກເຮົາບໍ່ໄດ້ເຄີຍລົງຈັກເທື່ອ ໃຫ້ມີຫຍ້າປົງເຕັມນີ້ ໃຫ້ຫຍ້າດູດກິນສານອາຫານ ເພາະວ່າແຕ່ກ່ອນມັນກໍບໍ່ໄດ້ເປັນຫຍັງເນາະ ຕອນປາມັນຍັງນ້ອຍເນາະ ແລ້ວປາມັນໃຫຍ່ຢູ່ແລ້ວ ນ້ຳມັນຈັ່ງບົກບາດນີ້ນະ ຫຼືວ່າເຮົາຢ້ານງ່ຽງມັນນະ ແມ່ນ ງ່ຽງມັນແຫຼະ ມັນໄຫຼສວາບກັນ ແລ້ວງ່ຽງມັນປາດນີ້ ປານັ້ນນະຕາຍຈັກໂຕກໍ ສີ່ໂຕ ປາຫຍັງ ປາສະຫວາຍຮະ ຕາຍເບິດ ປາດຸກນີ້ແຫບ ປາດຸກແຫບກິນ ມັນກິນເລີຍ ມັນກິນ ສວາບໄຫຼສວາບ ມັນນ້ອຍເດ້ ມັນກໍບໍ່ໄດ້ເນົ່າໄດ໋ນີ້ນະ ນ້ຳມັນນະບໍ່ໄດ້ເນົ່າ ມັນກິ່ນຫົວອາຫານ ກິ່ນຫົວອາຫານຊື່ໆນີ້ນະ ນ້ຳມັນບົກລົງເນາະ ມີແຕ່ພະຍາຍາມກັນ ຜັກຕົບນັ້ນມາ ມັນຈັ່ງບໍ່ເນົ່າ ບໍ່ໃສ່ກະຢາຜັກຕົບ ຈັ່ງໃດມັນເນົ່າອີກ ຄືນ້ຳມັນບໍ່ໄດ້ເນົ່າ ອັນນີ້ ເທົ່າແຕ່ມັນໄປກິນຫົວອາຫານຊື່ກັບນ້ຳມັນໜ້ອຍ ໃຫ້ຝົນຕົກ ນີ້ມີແຕ່ ຄັນວ່າມີເສດໄມ້ແລ້ວເອົາມາປົກໄວ້ໜ້ອຍໜຶ່ງນີ້ກໍໂອເຄ ບໍ່ຕ້ອງກວບມັນໂຕນີ້ ເອົາມາໃຫ້ມັນເຂົ້າມາຢູ່ບ່ອນນີ້ຊື່ເດ້ ຫັ້ນເດ້ ເສດບ່ອນເຈົ້າລ້າງຖ້ວຍນະ ເອົາມາປົກນີ້ ເພາະມັນບໍ່ຮ້ອນ ມັນບໍ່ໄດ້ເນົ່າດອກ ອັນນີ້ມັນແຄ່ກິນຫົວອາຫານຊື່ ກໍມັນຂຽວປາ ມັນຂຽວປາ ນ້ຳມັນກໍບໍ່ຫຼາຍແດ່ຫັ້ນແຫຼະ ມັນກໍໃຫຍ່ໄວອີ່ຫຼີ ບໍ່ຈິດໃກ້ໄດ້ ລາວດູດອອກ ດູດເຂົ້າ ດູດອອກ ດູດເຂົ້າ ແຕ່ສະບາຍເດ້ລະ ດອງ ບໍ່ ຄັນວ່າເຮົາມີອັນໄຟເນາະ ເຮົາດູດອອກດູດເຂົ້າກໍສະບາຍ ຄັນບໍ່ດູດອອກດູດເຂົ້າກໍຖິ້ມນ້ຳໃສ່ຈົນມັນເຕັມໂລດ ໃຫ້ມັນລົ້ນອອກໂລດຫັ້ນນະ ແມ່ນ ຫົວອາຫານກໍຍັງຫຼາຍເຕີບບໍ່? ຫຼາຍເຕີບ ມັນກໍສະແດງວ່າບໍ່ເປືອງໄດ໋ນີ້ເນາະ ບໍ່ແມ່ນເປັນເດືອນແລ້ວບໍ່ນີ້ ປ່ອຍນີ້ ຄິດວ່າ ເຈົ້າວັນທີເທົ່າໃດ ເອົາລົງກະ ໜ້າຊິໄດ້ແລ້ວເປັນເດືອນ ມີແຕ່ພາກັນອິ້ວນ້ຳໃສ່ແຫຼະ ເພາະວ່ານ້ຳມັນບົກ ກໍບໍ່ຮູ້ວ່າມັນເປັນຫຍັງ ແຕ່ກ່ອນມັນບໍ່ບົກໃດ໋ ແຕ່ວ່າມາຮອບນີ້ຄືວ່າມັນບົກລົງ ຖືວ່າປານີ້ໃຫຍ່ ໃຫຍ່ ໃຫຍ່ ຍັງຊີວິດເຄິ່ງແລ້ວ ໃຫຍ່ໄວ ຕົ້ນກ້ວຍນີ້ກໍງາມອີ່ຫຼີ ຕົ້ນກ້ວຍນ້ອງແຕນີ້ຫຼາຍຂຶ້ນທຸກມື້ເນາະ ຕົ້ນກ້ວຍ ຕົ້ນອ້ອຍ ຖືວ່າຕົ້ນໄຜ່ຕົ້ນອີ່ຫຍັງເພິ່ນກໍຕິດເບິດເລີຍ ປູກເປັນເດີນ້ອງບອຍນີ້ ສົມກັບເມຍລາວແພງລາວຢູ່ນີ້ ເຫັນໃນຄລິບຫັ້ນແຫຼະ ເມຍແພງຂະໜາດໝໍນະກໍໄດ້ ໃຜເອົາພ້າວມາໃຫ້ນີ້? ໄປຂໍນຳນ້ອງໄອເດຍ. ເຮືອນເພິ່ນມີໝາກພ້າວບໍ່? ຮູ້ຈັກຕິນ້ອງໄອເດຍ? ຈັກຢູ່ ເຄີຍມາຖ່າຍເພິ່ນເທື່ອໜຶ່ງສອງເທື່ອພຸ້ນເດ້. ຂໍນຳພໍ່ເຖົ້າເພິ່ນ ເອົາໄປຊື້ແຫຼະ ລາວບໍ່ເອົາເງິນນຳ ວ່າຊິໄຖກໍແມ່ນ ຕອນແລງຈັ່ງຊິປູກ ຈະບໍ່ເອົາບໍ່ ບໍ່ແອນ? ບໍ່ ບໍ່ ພໍມີໃຊ້ຢູ່ ພໍມີກິນຢູ່. ພໍມີໃຊ້ ຄືເພິ່ນຊິໃຊ້ເຮັດວຽກເຮັດງານ ພໍມີກິນຢູ່. ແຕ່ວ່າຕົ້ນໜໍ່ໄມ້ເລັກນ້ອງຖືວ່າໃຫຍ່ໄວເນາະ ຖືວ່າແຕກເບິດເລີຍເດ້. ໂອ້ ຖືວ່າປູກເປັນ ກຳລັງສັງເກດເດ້ ປູກເປັນເດ້ນີ້. ຈັກມື້ຈະຕັດຜົມນີ້? ມື້ວານນີ້ ລາແກ້ວມາມື້ນີ້ແຕ່ວ່າເນາະ ກໍບໍ່ຮູ້ວ່າເພິ່ນຊິມາມື້ນີ້ບໍ່ ເພາະວ່າເຫັນແຕ່ທາງບ່າວວຽງວ່າ ຄືວ່າແລ້ວແຫຼະຫັ້ນນະ. ເຮົາເຫັນ ງາມເດ້ ຖ່າຍລົງເດ້ ລາຍຫີນອ່ອນອີກ. ເຫັນແຕ່ບ່າວວຽງວ່າເສັດສິ້ນນີ້ແຫຼະ ເພາະວ່າຍັງບໍ່ໄດ້ເບິ່ງຄລິບເພິ່ນເດ້. ຂຶ້ນແລ້ວບໍ່ເນາະ? ຊິໄປຂຶ້ນນຳບໍ່? ຢາກໄປຢູ່ ຄັນແມ່ນວ່າມີລົດໃຫຍ່ໄປ. ມີແຕ່ຂໍໄປນຳບ່າວຈິດຫັ້ນແຫຼະ. ພໍ່ກໍຈັກລາວເມືອແລ້ວ. ເມືອແລ້ວບໍ່ ສະຫຼຸບແລ້ວນະ? ຈັກດີ. ຈັກນີ້. ບໍ່ແມ່ນເປັນລົມຢູ່ໄຮ່ອ້ອຍແລ້ວບໍ່ຈັກປານນີ້ນະ. ເປັນເດືອນແລ້ວລາວມາເນາະ. ຕັ້ງແຕ່ມື້ຕຸກມາພຸ້ນເດ້. ເດືອນແລ້ວ ໜ້າຊິຮອດເດືອນແລ້ວ ຄິດວ່ານະ. ກໍນີ້ແຫຼະ ປາກໍມື້ດຽວກັນໄດ້ກັບຕຸກມານະ. ມື້ວ່າມາ ມື້ດຽວກັນ ມື້ດຽວກັນ. ມື້ດຽວກັນ. ເລື່ອນໄປເບິ່ງຄລິບເດີວ່າຈັກມື້. ອີຫຍັງມື້ໃດກໍຄືວ່ານັ້ນເນາະ. ມື້ອີພໍ່ມາກໍມື້ດຽວກັນ ປ່ອຍປາຍັງມື້ດຽວກັນຢູ່ ສາມຢ່າງ. ນ້ອງຕຸກກໍມາມື້ດຽວກັນ ເຫັນໄໝ? ບໍ່ ມື້ນັ້ນມັນກໍເປັນຊ່ວງປະສົບທີ່ອ້າຍຢາກເອົາມາປ່ອຍເດ້ ປ່ອຍແບບວ່າມັນບໍ່ແດດ. ເພິ່ນບອກເຮົານະເປັນທິດຜູ້ເພິ່ນວ່າເຮັດອີຫຍັງແລ້ວຈັ່ງຊິມາ ບັດເຮົາໄປບັດເຫັນເອົາປາມາປ່ອຍ ໂອ້ຍ ຕັງເບົາແອນ. ກໍເລີຍວ່າມາຊ່ວງຄ່ຳ ເພາະວ່າມາປ່ອຍກາງເວັນແລ້ວມັນ ຢ້ານມັນ ຢ້ານມັນຕື່ນນ້ຳ ຮ້ອນ ກໍເລີຍວ່າ ໂອ້ຍ ມາຄ່ຳໆ. ຄັນແມ່ນນ້ອງຕຸກບໍ່ມາມື້ນະ ອ້າຍກໍປາໄປທົ່ງປາແລ້ວກໍເມືອເລີຍແຫຼະມື້ນັ້ນນະ. ບໍ່ໄດ້ຢູ່. ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ນີ້ແຫຼະ ມາຖາມກັນເລັກໆນ້ອຍໆ ບໍ່ຈັກແນວຖາມ ເນື່ອງຈາກ ຊິຖ່າຍຫຍັງກັນແຕ່ລະ ເຮົາບໍ່ຈັກແນວຖ່າຍເດ້ ເນື່ອງຈາກວ່າເຮົາກໍຢາກປ່ອຍໃຫ້ນ້ອງເພິ່ນຢູ່ຕາມລຳພັງເພິ່ນຫັ້ນນະ. ບໍ່ແມ່ນ ມັນບໍ່ມີວຽກມີງານ ບັດຖາມກໍບັດເຫັນກັນຢູ່ຄູ່ມື້ບັດນີ້. ມັນບໍ່ຈັກແນວຖ່າຍນະ ອ້າຍກໍຈັກຊິຖາມຫຍັງ ຄືອ້າຍເຂົ້າເຮືອນນ້ອງໂອຍ ອ້າຍກໍບໍ່ໄດ້ຖ່າຍເດ້ນ້ອງໂອຍນະ ອ້າຍມີແຕ່ຖ່າຍວຽກຖ່າຍງານ ບໍ່ໄດ້ຖ່າຍເດ້ນ້ອງໂອຍ. ບໍ່ຈັກແນວຖ່າຍເດ້ ບໍ່ຈັກແນວຖ່າຍ ມັນຊິຖາມພຽງກັນ. ຄືໄດ້ແບບຊ່ວງ ມາ ຊ່ວງແລກໆເນາະ. ຍັງພັນຍັງບໍ່ແລ້ວນະ ມັນກໍມີແນວຖ່າຍໄປອີກ. ແມ່ວ່າມື້ໃດຊ່າງມານະ ແຊັດບອກເຮົາແດ່ເດີ ຊິມາເຂົ້າ. ດຽວຊິຄຸຍອັນກັບທາງແມ່ລາວກ່ອນ ວ່າລາວຊິຕົກລົງ ເອົາທາງນີ້ ເອົາຢູ່ບ່ອນຫັ້ນບໍ່ ຫຼືວ່າລາວເອົາບ່ອນນີ້ຫັ້ນນະ. ເປັນໄປໄດ້ກໍໝ່ອງທີ່ໄດ້ງາມເນາະ. ແມ່ນ ຖ້າທາງແມ່ນາລາວວ່າຢາກເອົາຢູ່ບ່ອນຫັ້ນ ທາງແມ່ນານະ. ມັນຕັນອັນນີ້ແນ່ ລາວຢາກເອົາຕັນແທ່ງອັນທໍ່ສ້ວມໄວ້ ແຕ່ວ່າທາງຜູ້ໃຫຍ່ທ່ານນີ້ເພິ່ນຊິວ່າຈັ່ງໃດຫັ້ນນະ. ແບບວ່າ ມັນແບບວ່າມີໄດ້ຊະ ຕໍ່ໜ້າມາມັນກໍງ່າຍ ມັນໃກ້ເດ້ ເຮົາກໍບໍ່ໄດ້ຂຸດ ມັນຄາປູນແຫຼະ. ແມ່ນໆ ມັນກໍຊິງ່າຍຢູ່. ເຮົາກໍຕ້ອງຟັງຄວາມຄິດຄວາມເຫັນຈາກທາງເພິ່ນໄດ໋ບາດນີ້. ເພິ່ນວ່າໂອເຄກະ ເພິ່ນວ່າໂອເຄ ເຮົາກະຕົກລົງຫັ້ນນະ. ທາງເຮົາກະ ມັນກະບໍ່ຍາກຫຼາຍກະ ແມ່ນ ເຮົາເຮັດທາງນີ້ມັນກະຊິບໍ່ເບິດຫຼາຍ. ແມ່ນໆ ມັນກະຊິບໍ່ເບິດຫຼາຍ ມັນກະຊິຊ່ຳພາໜຶ່ງໂຕນີ້ ຖ້າເຮົາເຮັດດ້ານນະຫັ້ນນະ. ເພື່ອໜຸ່ມໂອ ຖ້າເຮົາເຮັດດ້ານນີ້ພັດເກາະສອງດ້ານນະພີ່ນ້ອງເນາະ ເກາະນັ້ນດ້ານນີ້ ກໍມີແຕ່ວ່າຊິຖ່າຍໃຫ້ແມ່ລາວເບິ່ງເລີຍ ວ່າທາງແມ່ລາວຊິໄປເຮັດຢູ່ບ່ອນນັ້ນບໍ່ ຫຼືວ່າເຮັດຢູ່ບ່ອນນີ້. ຖ້າວ່າໂອເຄກະໃຫ້ທາງຊ່າງແກ້ວມາດຳເນີນການ. ມັນເບິດ ມັນຊິເບິດງົບຫຼາຍ. ບໍ່ ແມ່ນ ກໍມັນກໍສູງ. ຢືນດູນ້ອງແຕ ອອກໄປຢືນດູ. ເສົານັ້ນກັບເສົານີ້ມັນແຕກຕ່າງກັນບໍ່? ແມ່ນ ຖ້າວ່າສົມມຸດເຮັດຢູ່ບ່ອນນີ້ເດີ ມັນກະຊິເລີຍຄືວ່ານ້ອງແຕຂຶ້ນປະມານສັກສາມກ້ອນ ຫຼືວ່າສອງກ້ອນເນາະ. ສອງ. ຖ້າວ່າມາຢືນບ່ອນນີ້ດູ. ຢືນບ່ອນນີ້ກໍຖືວ່າ ໂອ້ ເບິດຫຼາຍ ເກືອບເຄິ່ງຕໍ່ເຄິ່ງພຸ້ນແຫຼະ. ແລ້ວກໍມັນກໍຊິໄດ້ເກາະອອກສອງດ້ານ. ວຽກກໍຍາວ ແຕ່ເຂົາບໍ່ໄດ້ເອີ້ນຂ້ອຍວຽກຄືເຈົ້າເດີ. ທຳມະດາ ທຳມະດາ. ນີ້ແຫຼະ ກໍມີແຕ່ວ່າຈະໄປຄຸຍກັບທາງແມ່ເພິ່ນເບິ່ງ ເພິ່ນຊິວ່າຈັ່ງໃດ. ຖ້າເພິ່ນວ່າໂອເຄ ເອົາຕາມທີ່ຜູ້ໃຫຍ່ຄົນກ່ອນເພິ່ນວ່າງາມກໍວ່າງາມຫັ້ນນະ. ຮູ້ຊື່ ຮູ້ ແລ້ວບອກໃຫ້ເດີຫຼັງໄມ ແຕ່ວ່າແມ່ລາວບໍ່ຢາກໃຫ້ໃຜຮູ້ ວ່າໃຫ້ແຕ່ບ່າວແອນ ລາວຢາກໃຫ້ແຕ່ບ່າວແອນຮູ້ຫັ້ນນະ ເພາະວ່າບ່າວແອນເຄີຍເວົ້າຢູ່ໃນຄລິບມື້ນະ ຄັນນ້ອງແຕ້ຈຳໄດ້ກະຈຳໄດ້ຫັ້ນນະ ຄລິບມື້ໃດລະບາດ ຄລິບມື້ແລກໆ ອັນທີ່ມາຢືນໃນນີ້ນະ ທີ່ແລກໆວ່າບໍ່ຮູ້ແຫຼະ ແມ່ເພິ່ນວ່າ ແມ່ຊື່ຈັ່ງຊັ້ນຈັ່ງຊີ້ຫັ້ນແຫຼະ ຈະຈື່ໄດ້ບໍ່ ຄັນໄລ່ ແລ້ວເຮົາຊິເບິ່ງຄລິບຊະ ໄລ່ເບິ່ງໂລດຄລິບນະເຫັນ ບໍ່ແມ່ນມື້ວ່າກໍ່ບລັອກຫັ້ນບໍ່ ກະມື້ມາຢືນໃນນີ້ແຫຼະ ນີ້ ມື້ໃນນີ້ແຫຼະ ຫາໄລ່ເບິ່ງໂລດ ວັນທີຫຍັງແດ່ ບອກວັນທີຕິ ມັນລືມແລ້ວ ບໍ່ໄດ້ຍາກມີວັນທີ ມັນກະຊິເຫັນຢູ່ດອກ ຕາມນີ້ມັນມີຮູບບອກຮູບບລັອກຢູ່ດອກໃນໜ້າປົກນະ ໄລ່ເບິ່ງໂລດວ່າແມ່ເພິ່ນຊື່ຈັ່ງໃດ ແຕ່ອ້າຍນະ ອ້າຍຮູ້ແລ້ວ ມີເຈຍບໍ່ຈັກນີ້ ມີຫຍັງ ແຕ່ກ່ອນມີເຈຍເດ້ ເຄີຍກິນແຕ່ເຈຍຢູ່ໃນນີ້ ມີສາມສີ່ໂຕພຸ້ນເດ້ໃນນີ້ນະ ມັນບໍ່ມີແລ້ວບໍ່ ມັນເຂົ້ານອນໃນນີ້ໄດ໋ ກາງເວັນນະ ເຈຍ ເຂົານອນກົກໃຫຍ່ຕິ ນອນກົກຕານພຸ້ນ ໃນກົກນີ້ກໍນອນ ອ້າຍກໍເຄີຍໄດ້ ແຕ່ກ່ອນອ້າຍຢູ່ບ້ານ ອ້າຍກອງລົງມານີ້ ກຳມາຊີ້ ກອງລົງມາແລ້ວກໍກຳໄວ້ນີ້ ເວລາປືດກໍມັນກໍດີ້ນຢູ່ໃນນີ້ ກົກກ້ວຍສູງເດ້ ແຕ່ວ່າກ້ວຍເຕ້ຍໆ ຈັ່ງຊີ້ມັນກໍບໍ່ເຂົ້າແຫຼະ ຢູ່ກົກຕານຫຼາຍ ແມ່ນ ກົກຕານມັນຄົນລະເຈຍນະ ມັນເຈຍໃຫຍ່ ເຈຍນ້ອຍ ໄປເຮົາໄປ ໄປກໍຢ່າມັນແຫຼະ ຈະເປັນຫຍັງ ດີແລ້ວມັນມີບ່ອນຫາຢູ່ຫາກິນນີ້ ລ້ຽງຫຼາຍໆໂຕກໍໂອເຄຢູ່ເດ້ ຄັນເຮົາບໍ່ໃຫ້ມັນເຂົ້າປ່າ ລ້ຽງໃກ້ ໆ ໂອ້ຍ ມັນຈະເຂົ້າກໍເຂົ້າແລ້ວ ປ່າອອກໃກ້ໆນີ້ ມັນໄປເລີຍ ມັນມີແຫຼວເດ້ ແຫຼວກໍແຮ່ງດີ ເຫັນແຫຼວມາແລ້ວກໍຖືຖ້ວຍໄລ່ໂລດ ໄລ່ຫຍັງ ໄລ່ຕົງເອົາ ຕົງຫຍັງມັນ ຕົງແຫຼວ ມັນໂຍດລົງມາເດ້ ມັນແຫຼວ ເອົາ ນີ້ແຫຼະພີ່ນ້ອງເອີຍ ກໍຈະກັບອອກໄປແລ້ວໄດ໋ບາດນີ້ ກັບອອກໄປແລ້ວ ມັນບໍ່ມີວຽກແລ້ວເດ້ບາດນີ້ ເຂົ້າມາອັບເດດເລັກໆນ້ອຍໆ ກໍເຫັນແລ້ວ FC ທວງນ້ອງບອຍ ມີແຕ່ນອນອູ່ ອັນນີ້ ທຸກຄລິບພີ່ນ້ອງເອີຍ FC ທວງນ້ອງບອຍນອນແຕ່ອູ່ ຊິເຮັດຫຍັງ ແມ່ນ ຍາມມື້ແລງ ແຂ້ງປວດຂາ ງົວກິນເສືອ ເອົາ ກັບກ່ອນເດີ ຊະນ້ອງແຕ້ເດີ ເອົາ ຢູ່ດີມີແຮງ ສະບາຍດີນ້ອງບອຍ.